ວັນທີ 20 ມີນາ 2025 ເມືອງຄຳເກີດກຳນົດຂໍ້ຫ້າມຕ່າງໆ ໃນການຈັດງານດອງ, ບາສີສູ່ຂວັນ, ບຸນປະເພນີ ແລະ ກິດຈະກຳອື່ນໆ ຄື ຂໍ້ຫ້າມທົ່ວໄປ. ໜຶ່ງ, ຫ້າມຈັດຕັ້ງງານຂຶ້ນທີ່ມີຈຸດປະສົງເປັນການຫາລາຍໄດ້ໃຫຍ່ໂຕເກີນຂອບເຂດ, ແກ່ຍາວເວລາເປັນການຟຸມເຟືອຍ, ສ້າງຄວາມສັບສົນແກ່ຜູ້ອື່ນ, ອວດອ້າງຖານະ ແລະ ອິດທິພົນທາງສັງຄົມ. ສອງ, ຫ້າມນຳໃຊ້ຖະໜົນຫົນທາງເພື່ອເປັນສະຖານທີ່ຈັດງານ. ໃນກໍລະນີຈຳເປັນ, ຕ້ອງໄດ້ຮັບອະນຸຍາດຈາກພາກສ່ວນກ່ຽວຂ້ອງຢ່າງຖືກຕ້ອງ. ສາມ, ບໍ່ໃຫ້ໝໍພອນໃຫ້ພອນສິ່ງທີ່ບໍ່ເປັນສິລິມຸງຄຸນແກ່ເຈົ້າພາບ, ແຂກ ແລະ ເອີ້ນເອົາຄ່າຂັນທຽນໃນງານຕ່າງໆນຳເຈົ້າພາບຫຼາຍເກີນຂອບເຂດ. ສີ່, ຫ້າມນຳໃຊ້ວັດຖຸອຸປະກອນທີ່ສົ່ງຜົນກະທົບຕໍ່ຊີວິດ, ສຸຂະພາບຂອງຜູ້ບໍລິໂພກ ມາປຸງແຕ່ງອາຫານ ແລະ ບັນຈຸຫຸ້ມຫໍ່ອາຫານ. ຫ້າ, ຫ້າມບຸກຄົນ, ນິຕິບຸກຄົນ ແລະ ບັນດາອົງການຈັດຕັ້ງທຸກພາກສ່ວນພາຍໃນເມືອງ ຂັບລຳ, ຮ້ອງເພງ, ເປີດເພງທີ່ມີເນື້ອຫາບໍ່ສຸພາບ, ເຍາະເຍີ້ຍສຽດສີ ແລະ ໂຄສະນາບິດເບືອນທີ່ບໍ່ສອດຄ່ອງກັບຮີດຄອງປະເພນີອັນດີງາມ, ແນວທາງຂອງພັກ, ລະບຽບ ແລະ ກົດໝາຍຂອງລັດ ຢູ່ຕາມສະຖານທີ່ງານແຕ່ງດອງ, ບາສີສູ່ຂວັນ, ງານລ້ຽງ ແລະ ງານບຸນປະເພນີຕ່າງໆ ຢ່າງເດັດຂາດ. ຫົກ, ຫ້າມເສບດົນຕີ, ຮ້ອງເພງ, ເປີດເພງໃນງານແຕ່ງດອງ, ງານບາສີສູ່ຂວັນ, ງານລ້ຽງ ແລະ ງານບຸນປະເພນີຕ່າງໆ ທີ່ມີສຽງດັງເກີນກວ່າ 85 ເດຊິເບວ ແລະ ປິດເຄື່ອງສຽງຂະຫຍາຍສຽງດົນຕີ ຫຼື ເສບດົນຕີທຸກຄັ້ງ ບໍ່ໃຫ້ກາຍເວລາ 23 ໂມງ 30 ນາທີ. ເຈັດ, ຫ້າມຂາຍ ຫຼື ເອົາເດັກທີ່ມີອາຍຸບໍ່ເຖິງ 18 ປີ ຕາມທີ່ກົດໝາຍກ່ຽວຂ້ອງກຳນົດໄວ້ເປັນຕົ້ນ, ດື່ມ ແລະ ເສບສິ່ງມຶນເມົາທຸກປະເພດ. ຂໍ້ຫ້າມສຳລັບຜູ້ຈັດງານ. ໜຶ່ງ, ຫ້າມຈັດງານທີ່ມີລັກສະນະໃຫຍ່ໂຕເກີນຖານະຄວາມເປັນຈິງ, ເປັນການສ້າງພາລະໃຫ້ແກ່ຄອບຄົວຕາມພາຍຫຼັງ. ສອງ, ຫ້າມແຫ່ໃພ້ແຫ່ເຂີຍທີ່ນຳໃຊ້ພາຫະນະສ່ວນຕົວຂອງລັດໄປຕາມຖະໜົນຫົນທາງເປັນຈຳນວນຫຼວງຫຼາຍ ທີ່ເປັນການກີດຂວາງການສັນຈອນເປັນເວລາດົນນານ ຫຼື ນຳໃຊ້ພາຫະນະທີ່ບໍ່ເໝາະສົມເຂົ້າໃນຂະບວນແຫ່ ເຊັ່ນ ນຳໃຊ້ລົດຈົກ, ລົດດ້າມ, ລົດພ່ວງ ແລະ ອື່ນໆ. ສາມ, ຫ້າມດື່ມເຫຼົ້າ, ດື່ມເບຍ ຫຼື ເຄື່ອງດື່ມຕ່າງໆ ອວຍພອນແຂກໃນງານຕ່າງໆ ແລ້ວນຳເອົາມາ ຫຼື ອະນຸຍາດໃຫ້ຜູ້ຮ່ວມງານດື່ມເສບຢາເສບຕິດທຸກປະເພດ. ສີ່, ກ່ອນເລີ່ມເຂົ້າສູ່ພິທີປະກາດງານແຕ່ງຕ່າງໆ, ເຈົ້າຂອງງານຕ້ອງປະກາດ ຫຼື ແຈ້ງຂໍ້ຫ້າມຕ່າງໆ ໃຫ້ບັນດາແຂກ ແລະ ຜູ້ເຂົ້າຮ່ວມງານຮັບຊາບ. ຖ້າວ່າເຈົ້າຂອງງານບໍ່ແຈ້ງ, ຫາກວ່າມີຄວາມບໍ່ສະຫງົບເກີດຂຶ້ນ ຫຼື ມີການມົ້ວສຸມຢາເສບຕິດທຸກປະເພດ, ແມ່ນເຈົ້າຂອງງານຕ້ອງໄດ້ຮັບຜິດຊອບຕາມລະບຽບກົດໝາຍ. ຫ້າ, ເຈົ້າຂອງງານຕ້ອງອຳນວຍຄວາມສະດວກໃຫ້ເຈົ້າໜ້າທີ່ເຂົ້າໄປສະກັດກັ້ນບຸກຄົນທີ່ມົ້ວສຸມຢາເສບຕິດ ຫຼື ອາລະວາດຕີກັນໃນງານ. ຂໍ້ຫ້າມສຳລັບແຂກທີ່ມາຮ່ວມງານ. ໜຶ່ງ, ຫ້າມນຸ່ງຖືບໍ່ສຸພາບ, ບໍ່ເໝາະສົມ, ບໍ່ຖືກຕ້ອງຕາມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ຍົກເວັ້ນກໍລະນີແຂກຕ່າງປະເທດ. ສອງ, ຫ້າມແຕ່ງຕົວປະດັບເອ້ຍ້ອງດ້ວຍວັດຖຸມີຄ່າເກີນຂອບເຂດ ທີ່ເປັນການອວດອ້າງຖານະ, ຄວາມຮັ່ງມີຂອງຕົນເອງໄປໃນງານຕ່າງໆ, ເຊິ່ງເປັນສາເຫດສ້າງແຮງຈູງໃຈ, ດຶງດູດ ຫຼື ເປັນເປົ້າໝາຍໃຫ້ກຸ່ມຄົນບໍ່ດີອາລະວາດ, ອາດກໍ່ເຫດຮ້າຍທີ່ບໍ່ຄາດຝັນເກີດຂຶ້ນ. ສາມ, ຫ້າມນຳອາວຸດ, ວັດຖຸມີຄົມ, ສິ່ງເສບຕິດ, ສານເສບຕິດ, ການມົ້ວສຸມຢາເສບຕິດ, ສານເຄມີຕ່າງໆ ທີ່ເປັນອັນຕະລາຍ ແລະ ສົ່ງຜົນກະທົບຕໍ່ບຸກຄົນອື່ນ, ແຂກເຂົ້າຮ່ວມໃນງານຕ່າງໆ. ສີ່, ຫ້າມດື່ມສິ່ງມຶນເມົາແລ້ວກໍ່ກວນອາລະວາດ, ຜິດຖຽງກັນ, ທຳຮ້າຍຮ່າງກາຍ, ຕີກັນ ແລະ ກະທຳສິ່ງຕ່າງໆ ທີ່ເປັນການສ້າງຄວາມບໍ່ສະຫງົບໃນງານປະເພດຕ່າງໆ. ຫ້າ, ຫ້າມປະພຶດສິ່ງລາມົກອະນາຈານ, ແກ້ເສື້ອຂຶ້ນຢຽບໂຕະຕັ່ງ ແລະ ກະທຳສິ່ງຕ່າງໆ ແບບບໍ່ເໝາະສົມຢູ່ໃນງານຕ່າງໆ. ຫົກ, ບໍ່ໃຫ້ຜູ້ປົກຄອງປະປ່ອຍລູກຫຼານຕົນເອງເຂົ້າໄປລົບກວນສະຖານທີ່ໜ້າເວທີຈັດງານຕ່າງໆ. ເຈັດ, ຖ້າຫາກວ່າເຈົ້າຂອງງານໄດ້ປະກາດ ຫຼື ແຈ້ງຂໍ້ຫ້າມຕ່າງໆແລ້ວ, ແຕ່ຜູ້ເຂົ້າຮ່ວມງານລະເມີດ, ບໍ່ປະຕິບັດຕາມຂໍ້ຫ້າມຕ່າງໆ, ແມ່ນມອບໃຫ້ຜູ້ທີ່ສ້າງຄວາມບໍ່ສະຫງົບນັ້ນ ຮັບຜິດຊອບບັນຫາທີ່ເກີດຂຶ້ນຕາມລະບຽບ ແລະ ກົດໝາຍ.